ເມື່ອບໍ່ດົນມານີ້, ຢູ່ຫ້ອງປະຊຸມເບີ 1 ຂອງເມືອງທ່າພະບາດ ໄດ້ເປີດກອງປະຊຸມວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ໃນໄລຍະ 9 ເດືອນ ແລະ ທິດທາງແຜນການ 3 ເດືອນທ້າຍປີ 2025 ໂດຍການເປັນປະທານຂອງທ່ານ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ເລຂາພັກເມືອງທ່າພະບາດ, ມີບັນດາກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກອງກຳລັງຫຼວງຂອງສູນກາງຂອງແຂວງປະຈຳຢູ່ເມືອງ, ພ້ອມດ້ວຍນາຍບ້ານ 26 ບ້ານທົ່ວເມືອງທ່າພະບາດເຂົ້າຮ່ວມ. ກອງປະຊຸມໄດ້ຮັບຟັງຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ວຽກງານສາມສ້າງ ໃນໄລຍະ 9 ເດືອນທີ່ຜ່ານມາ ແລະ ທິດທາງແຜນການ 3 ເດືອນທ້າຍປີ 2025. ເຊິ່ງຕະຫຼອດໄລຍະ 9 ເດືອນທີ່ຜ່ານມາ, ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດຮອບດ້ານ, ວຽກງານສາມສ້າງ ແມ່ນໄດ້ປະຕິບັດຕາມ ສີ່ເນື້ອໃນ ສີ່ຄາດໝາຍ, ຫ້າໜ້າວຽກໃຫຍ່, 17 ໜ້າວຽກຈຸດສຸມຂອງແຂວງ, ໂດຍຫັນມາເປັນແຜນດຳເນີນງານຂອງເມືອງ ໄດ້ກຳນົດເອົາຫ້າໜ້າວຽກໃຫຍ່ ແລະ 21 ໜ້າວຽກຈຸດສຸມ, ເຊິ່ງຄະນະພັກເມືອງໄດ້ຫັນເອົາພະນັກງານນຳພາ ພະນັກງານຫຼັກແຫຼ່ງ ລົງກໍ່ສ້າງຮາກຖານຈຳນວນ 34 ສະຫາຍ, ຍິງ 10 ສະຫາຍ. ເຫັນວ່າມີຫຼາຍດ້ານທີ່ບັນລຸຕາມຄາດໝາຍທີ່ວາງໄວ້, ເຮັດໃຫ້ລະບົບການເມືອງຢູ່ຂັ້ນຮາກຖານໄດ້ຮັບການປັບປຸງ ແລະ ມີຄວາມເຂັ້ມແຂງ, ເຮັດໃຫ້ເມືອງມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດມີການຂະຫຍາຍຕົວ, ພື້ນຖານໂຄງລ່າງໄດ້ຮັບການພັດທະນາເປັນກ້າວໆ. ຈາກນັ້ນ, ທ່ານ ພູວົງ ພິມມະສອນ ຮອງເລຂາພັກເມືອງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການລົງກໍ່ສ້າງຮາກຖານການເມືອງງວດທີ 3, ງວດທີ 4 ແລະ ແຜນການເຄື່ອນໄຫວວຽກງານກໍ່ສ້າງຮາກຖານການເມືອງງວດທີ 4. ໃນຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກທ່ານປະທານຕື່ມອີກ.